ເສັ້ນທາງເຂົ້າໄປຕາດແກ້ງຍຸ້ຍຈະຫ່າງຈາກເສັ້ນທາງ 13 ເໜືອ ປະມານ 6 ກິໂລ, ເຊິ່ງເສັ້ນທາງໂຕນີ້ຖືວ່າໄດ້ຮັບການບູລະນະສ້ອມແປງເນາະ ເປັນທາງຄອນກຣີດ. ໂອ້ ຕື່ນມາ ຕື່ນລະເນາະ ມັນເປັນທາງແບບຊີ້ເນາະ ຂຶ້ນຄ່ອຍ ອໍ ຕື່ນສຽງແວ່ນຫັ້ນນະ ເພິ່ນວ່າ ກິນທີ່ແລ້ວອັນນີ້ ອັດເບິ່ງເຈົ້າແມ່ ໄປເບິ່ງນີ້ເອົາ ໂອ້ ໄດ້ເກີດຄ່ອຍໆນະ ເຂົາຢ້ານນະ ໂອ້ ມັນກະເລັ່ງຕາມອັນນັ້ນ ຕາມຈັງຫວະ ເຮົານັ້ນບໍ່ໄດ້ ເຮົາຊິຜ່ອນຫຼືວ່າຊິນັ້ນບໍ່ໄດ້ ອັນໂດຍໂຄວິດ ພັກຖ່າຍຮູບດີ ອັນນີ້ຍັງບໍ່ທັນສັ່ນແຮງເທົ່າໃດ ກະແມ່ນ ແຕ່ຄວາມໝາຍ ກວ່າທີ່ຈະມາຮອດສະຖານທີ່ຕາດແກ້ງຍຸ້ຍກະໃຊ້ເວລາພໍສົມຄວນ ປະມານ 20 ນາທີ ແລ້ວກະເຮົາຕ້ອງໄດ້ຍ່າງຂຶ້ນໄປອີກປະມານ 300 ແມັດ ເຊິ່ງເສັ້ນທາງກະຖືວ່າບໍ່ຍາກ ເພາະວ່າເພິ່ນເຮັດເປັນຂັ້ນໄດໃຫ້ເຮົາຂຶ້ນໄປ. ໃນຂະນະນີ້ກະມີບາງກຸ່ມຄົນ ເພິ່ນໄດ້ພາກັນມາປິກນິກກິນເຂົ້າປ່າ ຊົມວິວບັນຍາກາດນ້ຳຕົກຕາດແຫ່ງນີ້. ເສັ້ນທາງຂຶ້ນໄປ ຄືດັ່ງທີ່ເຮົາເຫັນ ເພິ່ນຈະປູເປັນຊີມັງຈົບເຈືອ, ແຕ່ວ່າໃນຊ່ວງລະດູຝົນ ເຮົາຢາກໃຫ້ລະມັດລະວັງຕື່ມ ເພາະວ່າມັນອາດຈະເປັນຂີ້ໄຄ ຫຼືວ່າເປັນຕະໄຄ ສາມາດເຮັດໃຫ້ເຮົາມື່ນໄດ້ເນາະ. ເກີບກະສຳຄັນ, ອາດຈະໃສ່ເປັນເກີບບັງຕຸກ. ເວລາເຮົາເຂົ້າປ່າແບບນີ້ ເຮົາຕ້ອງໄດ້ນຸ່ງໂສ້ງແຂນຍາວ, ເສື້ອແຂນຍາວ ເພື່ອປ້ອງກັນຍຸງທີ່ຈະມາກັດເຮົາ. ມາແລ້ວ ເຈີນ້ຳຕົກ. ໂອ້ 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 ເຮົາສັງເກດເບິ່ງໄດ້ຍິນສຽງມີການບູລະນະສ້ອມແປງ. ຊ່ວງນີ້ເພິ່ນກຳລັງປິດປັບປຸງຢູ່, ແຕ່ວ່າເຮົາກໍສາມາດຍ່າງຂຶ້ນໄປຊົມພາບບັນຍາກາດນ້ຳຕົກຕາດໄດ້. ສຳລັບການຍ່າງປ່າແບບນີ້ ຖ້າຜູ້ໃດມີການອອກກຳລັງກາຍເປັນປະຈຳ ກໍຖືວ່າຈະບໍ່ເມື່ອຍຫຼາຍ. ເຊິ່ງຂ້ອຍເອງກໍບໍ່ອີ່ຫຼີ ບໍ່ຄ່ອຍໄດ້ໄປອອກກຳລັງກາຍ ຫຼືວ່າບໍ່ຄ່ອຍໄດ້ໄປຍ່າງປ່າຜະຈົນໄພແບບນີ້, ແຕ່ວ່າໂດຍສ່ວນຕົວກໍມັກ. ບໍລິເວນນີ້ທີ່ເຮົາຂຶ້ນມາຮອດຈຸດນີ້ ຖືວ່າຍັງບໍ່ເປັນປ່າຕຶບໜາຫຼາຍ. ເຮົາສັງເກດເຫັນໄດ້ເລີຍວ່າຈະມີແສງແດດສ່ອງລົງມາ, ແຕ່ວ່າຈະມີອີກຈຸດໜຶ່ງທີ່ມັນເປັນຕົ້ນໄມ້ປົກຄຸມ ເຊິ່ງແສງແດດຈະບໍ່ສາມາດເຂົ້າເຖິງ. ກະຄືແບບນີ້ເລີຍ, ມັນກະຈະມືດໆແດ່, ບາງເທື່ອກະອາດຈະເປັນຕາຢ້ານ. ບໍລິເວນແຫ່ງນີ້ ເພິ່ນຈະໄດ້ມີການບວດປ່າ. ການບວດປ່າເປັນຄວາມເຊື່ອທາງໂບລານ ເພື່ອໃຫ້ເທວະດາຟ້າແຖນມີການປົກປັກຮັກສາສິ່ງແວດລ້ອມໃຫ້ມີຄວາມອຸດົມສົມບູນ. ບໍ່ ເກືອບຊິປຽກ.